ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ວັນທີ 2 ທັນວາ ປີ 1975 ຫາ 2 ທັນວາ 2025 ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ທີ່ຈະໄດ້ໝູນວຽນມາຄົບຮອບອີກບໍ່ດົນນີ້. ໃນຕອນເຊົ້າຂອງວັນທີ 27 ພະຈິກ 2025 ການນຳເມືອງປາກກະດິງ ນຳໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງ, ມີຄະນະປະຈຳ, ກຳມະການພັກເມືອງ ພ້ອມດ້ວຍຫົວໜ້າຫ້ອງການອ້ອມຂ້າງເມືອງ ແລະ ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສາວະລີປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ພ້ອມທັງຈຸດທູບໄວ້ອາໄລລະນຶກເຖິງບັນພະບຸລຸດຜູ້ພິລະອາດຫານທີ່ໄດ້ເສຍສະຫຼະເລືອດເນື້ອເພື່ອຊາດ, ເພື່ອປະຊາຊົນ, ເຮັດໃຫ້ພວກເຮົາໄດ້ມີຊີວິດອິດສະຫຼະໃນທຸກວັນນີ້. ແລະ ຫຼັງຈາກນັ້ນກໍໄດ້ຈັດຕັ້ງປາຖະກະຖາຂຶ້ນຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ, ໂດຍມີພະນັກງານ, ການນຳ ແລະ ພະນັກງານລັດຖະກອນຫຼັກແຫຼ່ງເຂົ້າຮ່ວມຮັບຟັງ 123 ຄົນ, ຍິງ 48 ຄົນ. ກ່ອນການປາຖະກະຖາກໍໄດ້ຮັບຊົມການສະແດງສິລະປະຈາກນ້ອງນັກຮຽນຈຳນວນສອງລາຍການຄື ບົດຟ້ອນເຄື່ອງປັ້ນດິນເຜົາ ແລະ ບົດຟ້ອນພູມໃຈທີ່ເກີດເປັນລາວ. ຫຼັງຈາກນັ້ນ, ເລຂາພັກເມືອງປາກກະດິງໄດ້ຍົກໃຫ້ເຫັນມູນເຊື້ອພາລະກິດຂອງພັກປະຊາຊົນປະຕິວັດລາວ. 50 ປີກ່ອນນີ້, ປະເທດເຮົາໄດ້ຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ຈັກກະພັດຜູ້ຮຸກຮານແບບໃໝ່. ປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍ, ປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດທິພື້ນຖານເສດຖະກິດພົບກັບຄວາມຫຍຸ້ງຍາກ. ການສຶກສາຍັງຈຳກັດຫຼາຍ, ພື້ນຖານໂຄງລ່າງພາຍໃນປະເທດຖືກສົງຄາມທຳລາຍຢ່າງໜັກໜ່ວງ, ແຕ່ປະຊາຊົນບັນດາເຜົ່າບໍ່ໄດ້ທໍ້ຖອຍ ແລະ ບໍ່ໄດ້ຍອມຈຳນົນຕໍ່ສັດຕູ. ຄວາມຄຽດແຄ້ນຍິ່ງເພີ່ມທະວີ, ຂະບວນການຕໍ່ສູ້ນັບມື້ຍົກລະດັບຂຶ້ນ, ກາຍເປັນຂະບວນການຕໍ່ສູ້ຂອງມະຫາຊົນທີ່ຂະຫຍາຍກວ້າງອອກໄປທົ່ວປະເທດ ແລະ ກຳລັງຕໍ່ສູ້ປະຕິວັດກໍນັບມື້ນັບເຕີບໃຫຍ່ຂະຫຍາຍຕົວ. ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວບັນດາເຜົ່າໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານດ້ວຍຄວາມລະອິດລະອຽວ. ແຕ່ພາຍໃຕ້ການຊີ້ນຳນຳພາອັນປີຊາສາມາດ ແລະ ສະຫຼາດສ່ອງໃສຂອງບັນພະບຸລຸດ ແລະ ຜູ້ນຳລາວ, ເຮັດໃຫ້ການຕໍ່ສູ້ໄດ້ຮັບໄຊຊະນະໃນແຕ່ລະໄລຍະ, ສາມາດປົດປ່ອຍປະເທດຊາດຢ່າງມີໄຊ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ຫຼັງຈາກນັ້ນ, ພັກປະຊາຊົນປະຕິວັດລາວກໍໄດ້ນຳພາທົ່ວປວງຊົນລາວບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍ່ສ້າງລະບອບປະຊາທິປະໄຕປະຊາຊົນຕາມຈຸດໝາຍສັງຄົມນິຍົມ. ຜ່ານການຈັດຕັ້ງປະຕິບັດເປັນເວລາ 50 ປີ, ຄຽງຄູ່ກັບຂໍ້ສະດວກທີ່ເປັນພື້ນຖານຫຼາຍດ້ານ, ກໍໄດ້ພົບກັບຄວາມຫຍຸ້ງຍາກຫຼາຍດ້ານເຊັ່ນກັນ. ຍ້ອນເງື່ອນໄຂຕ່າງໆຍັງມີຄວາມຈຳກັດຫຼາຍ, ແຕ່ພັກເຮົາກໍໄດ້ມີຄວາມສະດຸ້ງໄວ ແລະ ຫັນປ່ຽນການນຳພາຂອງຕົນໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ເຮັດໃຫ້ໂສມໜ້າຂອງປະເທດເຮົາມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກລະດັບສູງຂຶ້ນເລື້ອຍໆ. ພື້ນຖານໂຄງລ່າງຂອງປະເທດຊາດໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ແລະ ໃນໂອກາດດຽວກັນນີ້ກໍຍັງໄດ້ປາຖະກະຖາວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ທ່ານໄດ້ຍົກໃຫ້ເຫັນເຖິງຊີວິດ ແລະ ການເຄື່ອນໄຫວປະຕິວັດຂອງທ່ານ ນັບແຕ່ຍັງເຍົາໄວ ຈົນໄດ້ກາຍເປັນທ່ານຜູ້ນຳທີ່ມີຄວາມສາມາດ, ສະຫຼາດ, ສ່ອງໃສ ແລະ ກາຍເປັນທ່ານຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ.